ພີ່ນ້ອງ ເຮົາຊິພາມາຫຍິບສິ້ນເນາະ ຫຍິບສິ້ນອີກນີ້ ແອວນີ້ 29 ນີ້ເດີ ແອວ 29 ນີ້ເຮົາພັບເອົາເລີຍ ພັບເຊືອກເອົານີ້ ສຳບາຍນີ້ ພັບສີ່ເທື່ອນີ້ ພັບເທື່ອທີໜຶ່ງນີ້ ນີ້ 29 ນີ້ ພັບສີ່ເທື່ອນີ້ ພັບສອງເທື່ອກໍເປັນສີ່ທົບ ນີ້ ແອວ 29 ໄດ້ຢູ່ນີ້ 72 ນີ້ ເບິ່ງຕາມນີ້ເດີພີ່ນ້ອງເດີ ນີ້ ນີ້ 7 ນິ້ວ ນີ້ກໍມາອີກ 2 ຂີດນີ້ ໄດ້ 7 ກັບ 2 ຂີດ ທ້າຍ 39 39 ເຮົາກໍມາພັບເອົາເລີຍ ສຳບາຍຕາມເສື້ອ ຄັນວ່າບໍ່ຢາກໄດ້ ນີ້ 39 ພັບສອງເທື່ອ ໃນເທື່ອທີໜຶ່ງ ສອງທົບ ແລ້ວເທື່ອທີສອງເປັນສີ່ ນີ້ ອອກມາຢູ່ນີ້ 9 ກັບ 2 4 6 ຂີດນີ້ເດີ 9 ກັບ 6 ຂີດເດີພີ່ນ້ອງນີ້ ມັນກໍແຕ້ມເລີຍ ໃຊ້ບັນທັດແຕ້ມເລີຍນີ້ ນີ້ພັບສິ້ນເລີຍນີ້ ພັບເປັນສັນທົບນີ້ ນີ້ ໂຕນີ້ແມ່ນຂອບ ນີ້ຂອບພັບ ທ້າຍນີ້ 9 ກັບ 6 ຂີດນີ້ກໍພັບຂີດໄວ້ເລີຍນີ້ ແອວນີ້ໄດ້ຢູ່ 72 7 ກັບ 2 ຂີດ ບາດນີ້ເຮົາຊິມາເອົາກີບນີ້ 72 ຂີດ ມາເອົາບວກອີກ 1 ນິ້ວນີ້ ເປັນ 8 ກັບ 2 ຂີດ 8 ກັບ 2 ຂີດ ຫວ່າງນີ້ມັນຍັງເຫຼືອເທົ່າໃດ? ມັນຍັງເຫຼືອຢູ່ ໂຕນີ້ມັນທ້າຍໃຫຍ່ແອວນ້ອຍເນາະ ເຮົາກໍຊິມາເອົາຕື່ມອີກ ເຮົາກໍຊິມາເອົາຕື່ມອີກ ນີ້ 72 ຂີດ ບວກ 82 ຂີດ ມາບວກເພີ່ມອີກ 2 ຂີດ ເຮົາເຜື່ອກີບກົ້ນຫັ້ນນະ ສະແດງວ່າກີບກົ້ນເຮົາເຜື່ອ 1 ນິ້ວກັບ 2 ກະບຽດ ທ້າຍເຮົາເທົ່າໃດນີ້ 1 ນິ້ວກັບ 1 ກະບຽດ 1 ກະບຽດນີ້ ເອົາອອກໂຕນີ້ກັບໂຕນີ້ໃຫ້ມັນສະເໝີກັນເລີຍ ບາດນີ້ເຮົາມາເອົາກີບກົ້ນ ກໍຊິເອົາອອກສອງເຄິ່ງ ໂຕນີ້ເຮົາເຜື່ອແມ່ນ 1 ນິ້ວກັບອັນນັ້ນນະ 1 ນິ້ວ 1 ນິ້ວກັບ 1 ກະບຽດ ສອງເຄິ່ງ ສາມເຄິ່ງນີ້ ເອົາມາຕື່ມອີກ 2 ຂີດ ກໍເປັນ 1 ນິ້ວກັບ 1 ກະບຽດ ແລ້ວກໍມາຫານເຄິ່ງ ຫານເຄິ່ງກັນເລີຍ ກໍຊິມາຂີດໄວ້ 9 ກັບ 6 ຂີດ ເອົາອອກສາມເຄິ່ງ ອອກສາມເຄິ່ງ ນີ້ 1 ນິ້ວ ເນຍ 1 ນິ້ວແບ່ງເຄິ່ງ ແລ້ວເຮົາກໍຊິມາຂີດເລີຍເນາະ ຂີດເລີຍ ມາຂີດທາງລຸ່ມເລີຍ ກໍຈະມາຂີດເລີຍແບບນີ້ ດ້ານລຸ່ມ ເຮົາກໍຊິມາຂີດດ້ານລຸ່ມ ໃນເມື່ອຂີດແລ້ວນະ ເຮົາເອົາກີບຄວາມເລິກຂອງທ້ອງ ເອົາຫ້າເຄິ່ງ ໂຕນີ້ທ້າຍເອົາຫົກ ໂຕນີ້ເອົາຫ້າເຄິ່ງກໍໄດ້ ເອົາຫ້າກໍໄດ້ ແລ້ວແຕ່ ໃສ່ບັນທັດໂຄ້ງສຸດທ້າຍບາດນີ້ ທັດໂຄ້ງ ແລ້ວກໍຈະມາປີ້ນໂຕນີ້ ເຮົາເອົາລົງເທົ່າໃດ ຄວາມເລິກເຮົາກໍເອົາສ່ຳນັ້ນ ຄວາມເລິກໂຕນີ້ຂ້ອຍເອົາຫ້າເຄິ່ງ ໂຕນີ້ເອົາເຄິ່ງ ມັນກັບ 2 ກະບຽດ ຂ້ອຍຂີດເລີຍ ເພາະວ່າຂ້ອຍດຶງເດ້ ວ່າຂ້ອຍເອົາອອກເທົ່າໃດ. ໂຕນີ້ແມ່ນ 1 ນິ້ວກັບ 1 ກະບຽດ ເອົາອອກເລີຍ ຂີດເລີຍ ແລ້ວເຮົາກໍໄປຫຍິບເນາະ. ກໍຊິມາເບິ່ງວິທີຫຍິບນຳກັນ ຫຍິບກີບມັນ ຂ້ອຍຫຍິບແຕ່ເທິງ. ຫຍິບແຕ່ລະກີບ ແຕ່ລະກີບໃຫ້ມັນແລ້ວ. ແບ່ງໃຫ້ມັນງາມໆ.